າຍດີ. ອັນນັ້ນ ມື້ນີ້ບ່າວບົວຄຳກະອາຫານວ່າງເນາະ, ມື້ນີ້ກະກິນເຂົ້າກັບຕຳແຈ່ວນີ້ແຊບໆ ຄືແມ່ນປາເຄັມເນາະ. ເພາະວ່າຊ່ວງນີ້ກະບ່າວບົວຄຳກະຕົກໄພວິກິດແຮງ ກະຄືເງິນເດືອນອອກ 2 ເດືອນເນາະ, ເຮົາກະເຫັນວ່າຄວາມສຳຄັນຫຼາຍ ມື້ນີ້ກະເລີຍມາຈັບປາເຄັມກິນກ່ອນ. ເອົາມາພີ່ນ້ອງມາ ມາຈັບກິນປາເຄັມ. ເອົາໃຫ້ປະຢາພີ່ນ້ອງເອີຍ ກິນໄປກ່ອນ. ນີ້ຈ້ະ ກິນບໍ່ເຫັນ ກິນ ຄັກເອີຍ. ເອົາໜຶ່ງຜັກບຸ້ງກ່ອນ. ໂອ້ ຈະໜືດກິນຕາຂາພີ່ນ້ອງເອີຍ ກິນປາເຄັມໄປກ່ອນ. ມາເດີພີ່ນ້ອງເດີ ນີ້ຈ້ຳປາເຄັມແຊບໆ. ໂອ້ຍ ໜຶ່ງຢານີ້ ບໍ່ໄດ້ນະ ມັນເປື່ອຍກັນເລີຍ. ເບິ່ງ ຍັງ ຍັງ ມັນເຈັບເລີຍນະ. ໂອ້ ມັນຈະແຊບໆ ມັນຈະອ່ອນ ແຂ້ວຂ້ອຍມັນ ໄປຊ່ຳນີ້ແຫຼະ ມັນເຈັບແຂ້ວນີ້. ເຂົາລວກຕຳໃຫ້ໄປຊ່ຳນີ້ແຫຼະ. ມັນເສຍເລັກ ແຕ່ມັນອ່ອນ. ມັນຄືກິນບໍ່ມີເນາະ. ຂ້າງ ໃສ່ເກືອບໍ່? ຮະ? ໃສ່ແລ້ວ. ໃສ່ບໍ່? ຜັກຟັກຢູ່ດອກ ເອີຍ ມຶງສາຍຕານີ້. ຄົບຢູ່ເນາະ ເນາະ. ອາຫານລາວເນາະ ອາຫານລາວແຊບໆ ອາຫານລາວແຊບໆ. ອາຫານເມືອງເຮົາ. ເຮົາກໍນອນ ແຊບ ມີກິນແຊບ. ປາເຄັມເນາະ. ຂອບໃຈເດີພີ່ນ້ອງເດີ ທີ່ຕິດຕາມຊົມຄລິບບ່າວບົວຄຳ. ຂໍຂອບໃຈນຳທຸກທ່ານ ບໍ່ວ່າທັງພາຍໃນ ແລະ ຕ່າງປະເທດ ສປປ ລາວເຮົາ. ແຈ່ວແຊບ.